ຕອນເຊົ້າເດີພໍ່ແມ່ພີ່ນ້ອງ ພົບຂ້ອຍເດີ ເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນ. ມື້ນີ້ສາວສາລະວັນຊິມາຜັດເຜັດປາດຸກເນາະ. ຄັ້ງກ່ອນຜັດເຜັດອັນກົບລະແຊບ ເຖິງເຄື່ອງຊິບໍ່ຄົບ ແຕ່ວ່າແຊບໆ ກໍເລີຍຕິດໃຈ. ມື້ນີ້ຊິມາຜັດເຜັດປາດຸກເນາະ. ກະເຮັດຄືເກົ່າຄືເດີມແຫຼະ ແຕ່ວ່າມື້ນີ້ຂອງຄົບເດີ ໄດ້ພິກແກງມາພ້ອມ. ນີ້ຊື້ມາ 10 ບາດ ມີໃບກະເພົາ ແລ້ວກະໝາກແຂວ້ງເນາະ. ອັນນີ້ເຄື່ອງຜັດເຜັດເນາະ. ອັນນີ້ປາດຸກ ເຂົາສັບມາຮຽບຮ້ອຍ ເພາະວ່າສັ່ງໃຫ້ເຂົາສັບເປັນຕອນໆນ້ອຍໆ. ເຮົາຊິລ້າງ ອັນນີ້ພິກໄທອ່ອນ ເປັນພິກແດງ ໃບບັກກູດ. ສ່ວນກະຊາຍເຮົາຊິລ້າງໃສ່ກະເຕີນ້ອຍເນາະ ຈະໄດ້ບໍ່ເຫ່ຍ. ນີ້ເຮົາໃສ່ພິກແດງຈິນດາພ້ອມ ເອົາໃບບັກກູດເພີ່ມເນາະ. ໃບບັກກູດທີ່ເຂົາແຖມມາກັບອັນເຄື່ອງຜັດເຜັດນີ້ ມັນໜ້ອຍ. ກະທຽມ ຊິລ້າງ ຕຽມໄວ້ ຊອຍຫັ່ນໄວ້ເນາະ. ລ້າງສະອາດ ໃບກະເພົາກະງາມໆ ມື້ນີ້ໃບກະເພົາງາມແຮງ ເຂົາຕັດສົດໆ 5 ບາດ ງາມ. ຕຽມໄວ້ ນີ້ກະຊາຍເຮົາກະລ້າງເນາະ ລ້າງໃຫ້ສະອາດ. ສ່ວນໝໍ້ນີ້ເຮົາຕົ້ມນ້ຳເນາະ ເຮົາຊິໄປລວກອັນ ເອີ້ນຫຍັງ ລວກປາດຸກຂອງເຮົາເນາະ ຈະໄດ້ບໍ່ຄາວ. ກ່ອນເຮົາຊິໄປຜັດ ເຮົາລວກນ້ຳຮ້ອນກ່ອນເນາະ ນີ້ ຈະໄດ້ດັບກິ່ນຄາວຂອງປາດຸກເຮົາອອກ. ເຮົາຕ້ອງລວກ ຖ້າບໍ່ລວກບໍ່ໄດ້ນະ ມັນຄາວແຮງປາດຸກ ມັນບໍ່ຄືປາດຸກນານະ. ລວກດ້ວຍນ້ຳຮ້ອນ ແລ້ວຄ່ອຍລ້າງນ້ຳສະອາດອີກລອບໜຶ່ງ ແລ້ວກໍແລ້ວເນາະ. ແລ້ວກໍຕຽມໃສ່ຖ້ວຍເອົາໄປຜັດ. ເຮົາລວກອັນປາດຸກເຮົາຮຽບຮ້ອຍແລ້ວເນາະ ບໍ່ຕ້ອງແຊ່ໄວ້ດົນເນາະ ຖ້າແຊ່ໄວ້ດົນນະ ຊີ້ນປາດຸກເຮົາຊິເປື່ອຍ. ແລ້ວກໍລ້າງເມືອກຂອງມັນອອກເນາະ ນີ້ ມັນຖືກນ້ຳອຸ່ນນ້ຳຮ້ອນເຮົາ ລ້າງເມືອກມັນອອກໃຫ້ສະອາດ ເວລາໄປຜັດໃຫ້ແຊບຫອມ ບໍ່ຄາວ. ລ້າງໃຫ້ສະອາດຈ້າ. ຫົວມັນ ກິ່ນຄາວຂອງມັນຫາຍໄປແລ້ວເນາະ. ປົກກະຕິນີ້ເໝັນຄາວຂະໜາດນັ້ນ ລວກນ້ຳຮ້ອນແລ້ວ ກິ່ນຄາວຂອງມັນຫາຍແລ້ວ. ເຮົາກໍລ້າງສະອາດເລີຍ. ນີ້ ສີສັນມັນກໍຊິສວຍ. ດຽວເຮົາໄປຕຽມຜັດແລ້ວບັດນີ້ ເຮົາຕ້ອງມາຕຽມ ເຮົາລືມໄປວ່າກ່ອນຊິຜັດ ເຮົາມາຕຽມໃບກະເພົາ ຕຽມອັນພິກຊອຍແບບຮຽບຮ້ອຍເນາະ ຈັ່ງໄປຜັດທີດຽວຈະໄດ້ບໍ່ຫຍຸ້ງຍາກ. ນີ້ ເຮົາເດັດໃບກະເພົາ ສະອອນໃບກະເພົາແຮງມື້ນີ້ ງາມໆ ແບບຍັງສົດໆເລີຍ ຊື້ມາຄັ້ງກ່ອນທີ່ຜັດເຜັດກົບນະ ໃບມັນໂລຍລາ ຫ່ຽວປານຫຍັງນີ້. ອັນນີ້ມັນຍັງງາມໆ ຫອມຂະໜາດ ອ່ອນໆເດ້. ໃສ່ຫຼາຍໆ ມັນຈະໄດ້ຫອມ. ຖ້າຜູ້ໃດບໍ່ມັກໃບກະເພົາກໍໃສ່ໜ້ອຍໜຶ່ງກໍໄດ້ນະ ພໍໄດ້ກິນ. ໃບກະເພົານີ້ກໍ ມັນກໍຊິດັບກິ່ນອັນດັບໜຶ່ງເລີຍ ເວລາໃສ່ພວກປະເພດຜັດຄາວໆນະ. ເຮົາເດັດໃບກະເພົາແລ້ວ ເຮົາກໍຊິເດັດອັນໝາກແຂວງເນາະ ຫຼືໝາກເຂືອພວງເຮົາ. ເຂືອພວງກໍຍັງສົດໆເລີຍ. ແຊບແນ່ນອນມື້ນີ້ ໄດ້ແຕ່ແນວສົດໆ. ເດັດເອົາເລີຍ. ເຮົາຕ້ອງຕຽມກ່ອນ ເວລາເຮົາເອົາໄປຜັດມັນຊິໄດ້ງ່າຍ. ຖ້າບໍ່ຕຽມນີ້ ໂອ້ຍ ຫຍຸ້ງຍາກ. ເຮົາຕ້ອງແຍກໃບກະເພົາກັບໝາກແຂວງກ່ອນ ເພາະວ່າໝາກແຂວງຕ້ອງໃສ່ກ່ອນໃບກະເພົາເນາະ ລືມໄປ. ແຍກໄວ້ໃສ່ຖ້ວຍໃຜຖ້ວຍມັນດີກວ່າ. ນີ້ໝາກແຂວງເຮົາເດັດລຽບຮ້ອຍເນາະ ດຽວເຮົາກໍຊິມາຫັ່ນໝາກພິກ ພິກ. ເພີ່ມສີສັນ ພິກຂີ້ ພິກແດງ ພິກເຫຼືອງ. ພິກໃຫຍ່ໆນັ້ນບໍ່ເຜັດ ບໍ່ຄືພິກຈິນດາເຜັດເດ້. ຕົກແຕ່ງສີງາມ. ເດັດໃບມະກູດພ້ອມເນາະ ໃສ່ກັບກະຊາຍ ໃບມະກູດເຍີະໆ. ແຊບອີ່ຫຼີ. ມາ ບັດນີ້ເຮົາຕຽມພ້ອມທຸກຢ່າງແລ້ວເນາະ ເຮົາກໍຊິມາຜັດເນາະ ໃສ່ກະທຽມລົງໄປ ເພື່ອຄວາມຫອມ. ຜັດກະທຽມໃຫ້ຫອມ ແລ້ວຄ່ອຍເອົາອັນພິກແກງລົງເນາະ. ໃສ່ນ້ຳມັນລົງໄປ. ຜັດກະທຽມຫອມໆ ແລ້ວຄ່ອຍເອົາອັນພິກແກງເຮົາລົງມາຜັດພ້ອມເນາະ. ກະທຽມຂອງເຮົາເລີ່ມຫອມແລ້ວເນາະ ເລີ່ມເຫຼືອງໆແລ້ວ ເອົາພິກແກງລົງເລີຍບັດນີ້ ລົງໄປຜັດ. ຕອນໃສ່ພິກແກງນີ້ ກິ່ນມັນຊຸນແຮງເນາະ. ທີ່ຈິງແລ້ວກະທຽມບໍ່ຕ້ອງໃສ່ກໍໄດ້ເນາະ ໃສ່ພິກແກງແລ້ວ ແຕ່ຂ້ອຍຕ້ອງການຄວາມຫອມເພີ່ມ ກໍເລີຍໃສ່ກະທຽມ ເອົາມາຜັດກ່ອນເນາະ ຈະໄດ້ຫອມ. ເຮົາຕ້ອງຜັດພິກແກງໃຫ້ມັນຫອມໆ ແລ້ວກໍເອົາປາດຸກຂອງທີ່ເຮົາລວກໄວ້ນີ້ ເອົາລົງມາໃສ່ເລີຍເນາະ. ປາດຸກໜຶ່ງໂຕເດີ້ນີ້. ແຕ່ເຂົາຫັ່ນບໍ່ຂາດ ແລ້ວກໍນີ້ເອົາບ່ວງໃສ່ມັນບໍ່ຂາດເນາະ. ຜັດໄປເລື້ອຍໆ ຈົນຊິຫອມ ແລ້ວກະຕຽມປຸງເນາະ. ປາດຸກເຮົາເລີ່ມສຸກແລ້ວເນາະ ເຮົາກໍຊິເພີ່ມນ້ຳ ເພື່ອມາໃຫ້ມັນໜ່ວຍ. ແລ້ວແຕ່ມັກເດີ ນ້ຳມັກຫຼາຍໆກໍໃສ່ຫຼາຍ. ຂ້ອຍຊິໃສ່ແບບປະມານນີ້ແຫຼະ ເພື່ອເຮົາຜັດແລ້ວພໍດີ. ເຮົາຊິມາປຸງເນາະບັດນີ້. ໃສ່ລົດດີລົງໄປໜຶ່ງຊ້ອນກັບອີກເຄິ່ງ. ໃສ່ຜົງຊູລົດຊ້ອນເຄິ່ງ ຕາມດ້ວຍນ້ຳຕານໜຶ່ງຊ້ອນ ສອງຊ້ອນເຄິ່ງນ້ຳຕານ. ໃສ່ຊອດປຸງລົດສອງຢົດອອກກະທະ ຕາມດ້ວຍນ້ຳປາຮອບໜຶ່ງ. ໂອ້ ສີສັນນີ້ເປັນຕາແຊບເລີຍບັດນີ້. ເຮົາຊິໃສ່ເຄື່ອງຜັດເຜັດທີ່ເຮົາຊອຍໄວ້ໃສ່ລົງໄປເລີຍ. ຕາມດ້ວຍໝາກແຂວງ. ສ່ວນໃບກະເພົາໃສ່ຂັ້ນຕອນສຸດທ້າຍເນາະ. ນີ້ ສ່ຳນີ້ກໍໜ້າກິນແລ້ວ ເປັນຕາແຊບ. ນີ້ມາເບິ່ງຜັດເຜັດຂອງເຮົາ ເປັນຕາແຊບ. ໂອ້ ສຸກແລ້ວເນາະ ປາດຸກເຮົາສຸກຮຽບຮ້ອຍ. ໂອ້ຍ ຂໍອະໄພນຳຫຼາຍໆເນາະ ສຽງດັງໜ້ອຍໜຶ່ງ. ໃສ່ໃບກະເພົາລົງໄປນະ ກະແລ້ວ ຜັດເຜັດຂອງເຮົາ. ໃບກະເພົາມັນຍຸບແລ້ວກະປິດແກັສໄດ້ເລີຍເນາະ. ນີ້ເຮົາໃສ່ນ້ຳກະພໍດີເລີຍ ຄຸກຄິກ ໄປລາດເຂົ້າ ສວຍຮ້ອນໆ ກະແຊບຫອມ. ເປັນຕາແຊບຂະໜາດ. ດຽວຊິຊິມເບິ່ງກ່ອນເດີ. ບໍ່ພໍດີຫຍັງເຮົາກໍເພີ່ມໄດ້ເນາະ ເຮົາເຮັດກິນເອງ. ພໍດີດອກ ບໍ່ຕ້ອງປຸງເພີ່ມ. ຈະອອກເຄັມໆ ນົວໆ ລາດເຂົ້າກໍຊິພໍດີແຊບ. ນີ້ປິດແກັສຮຽບຮ້ອຍເນາະ ເພາະວ່າສຸກແລ້ວ. ຜັດເຜັດປາດຸກຂອງເຮົາ ຕາແຊບຂະໜາດ. ນີ້ມາເບິ່ງໃກ້ໆ ເປັນຈັ່ງໃດ ສີສັນເປັນຕາແຊບບໍ່?